ແຕ່ມາໃຫ້ເພິ່ນເນາະ. ໂຕ ຂອບໃຈ ຂອບໃຈ. ໂດຍ ໂດຍ ເອົາເດີ ອ້າຍເດີ. ໂດຍ ໂດຍ ເຮົາກໍບໍ່ ຍັງກໍບໍ່ນັ່ງໃນໄປ. ເອົາໄປໄນ. ເອົາໄປໄນ. ນັ່ງປີນໜ້າມາ ນັ່ງປີນໜ້າມາ. ໂອ້ ເທີດເນາະ ວ່າຊິຂຶ້ນໄປເທິງນຳ ມັນກໍຈັກຊິຂຶ້ນໄປໄດ້ໃດເນາະ. ຢ້ານແຕ່ມັນລຸລົງໄປແລ້ວຂ້ອຍ. ເດີ ເດີ ເດີ. ອຶບ ໂຕ ເຈົ້າເອີຍ. ອຶບ ອຶບ ຂອບໃຈ. ໂດຍ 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 ຂອບໃຈຫຼາຍໆ. ອັນນີ້ ອຶບ ມີເຂົ້າ ພີ່ນ້ອງເອີຍເນາະ ມີເຂົ້າ 4 ໂລ ກັບອັນມາມ່າ ປາກະປ໋ອງ ຊຸດເຄື່ອງຄົວແຫຼະ ມາຝາກມາຕ້ອນມື້ນີ້ເດີ. ພໍໄດ້ຢູ່ໄດ້ກິນເນາະ ບັນເທົາໄປ ພີ່ນ້ອງເອີຍ ສູ່ລູກສູ່ເຕົ້າກິນ ປາແດກ ແປ້ງນົວ ເກືອຄົບ ຊຸດຍັງຊີບຫັ້ນແຫຼະ ພີ່ນ້ອງເອີຍ. ນ້ຳປາເອີຍ ນ້ຳປາ. ນີ້ແມັກກີ້ນີ້ ແມັກກີ້ ໃສ່ກັບເຂົ້າ. ກັບເຂົ້າ ແລ້ວກະ ປາແດກ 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 ອັນນີ້ ໝາກພິກ ອັນນີ້ ນ້ຳຕານ ແປ້ງນົວ. ໂອ້ ມີ ນີ້ ປາກະປ໋ອງ ມີປາກະປ໋ອງ ທຽມ ທຽມ ເກືອ ຄົບໝົດເລີຍ. ອັນນີ້ເຂົ້ານີ້ 4 ໂລ ເຂົ້ານີ້ ພີ່ນ້ອງເອີຍເນາະ. ຮະ ບໍ່ໄດ້ໃສ່ຕູ້ເຢັນ ມັນເຢັນບໍ່? ມັນເຢັນ ມັນເຢັນ ຄືເຢັນຄັກແທ້ລະວະ. ມີເອົາໄວ້ລວກກິນເດີ. ພາກັນລວກສູ່ກັນກິນເດີ. ໂທ້ ໂອ້ ໃສ່ຖົງເສື້ອທາງນີ້. ໂອ້ ພີ່ນ້ອງເອີຍ ລວກປັນສູ່ເພິ່ນກິນເນາະ. ໄດ້ເປັນບາງຄວາມບໍ່? ພີ່ນ້ອງເອີຍເນາະ. ໂອ້ ເພິ່ນແກະກິນເບິ່ງແດ່ ນ້ຳປາ ໄອ້ນັ້ນຊີອິ້ວ ກິນກັບເຂົ້າໄດ້. ກິນ ກິນເລີຍ ຊີມເລີຍເນາະ ທົດລອງເລີຍ. ເຄີຍກິນຢູ່ບໍ່? ເປັນໄດ? ເຄີຍບໍ່? ມັນກະຈະເຄັມໆໜ້ອຍໜຶ່ງ ມັນກະຈະເຄັມໆໜ້ອຍໜຶ່ງເດີ. ໄວ້ໃສ່ຕຳໂຕນີ້ນະ ໄວ້ໃສ່ແກງ ໃສ່ກຳໃສ່ແກງ. ເປັນຈັ່ງໃດຫຳ? ທົດລອງເບິ່ງເລີຍບໍ່? ມັນກະຊິເຄັມໆໜ້ອຍໜຶ່ງເດ້ເນາະ. ເຄີຍກິນຢູ່ບໍ່ແບບນີ້? ເຄີຍຊີມເບິ່ງຢູ່ບໍ່? ຮະ? ຊີມໃໝ່ ຊີມໃໝ່. ເປັນໃດກໍ? ເອົາລອງຊີມໃໝ່ຢູ່ ແຊບບໍ່? ແກະເບິ່ງ. ເອົານ້ຳປາເມື່ອກີ້ເນາະ. ເຈົ້າເຈາະຮູແລ້ວບໍ່? ເຈົ້າເຈາະຮູແລ້ວບໍ່? ທັນໄດ້ເຈາະແລ້ວຫວາ? ຮະ? ກິນຢ່າງແຊບເລີຍບາດນີ້. ກິນແບບນີ້ເລີຍເຫລອ? ອັນນີ້ມັນ ເຈົ້າຊິໃສ່ຖ້ວຍ ໃສ່ຖ້ວຍ. ກັບເຂົ້າລອງເບິ່ງນີ້ ກັບເຂົ້າລອງເບິ່ງນີ້. ເຂົ້ານີ້ ນີ້ເຈົ້າເອົາເຂົ້ານີ້ ເອົາເຂົ້ານີ້ ກັບເຂົ້າລອງເບິ່ງນີ້. ອໍ ເຂົ້າເພິ່ນກໍແບບນີ້ບໍ່ນີ້? ເຂົ້າໄຮ່. ໂອ້ ເຂົ້າໄຮ່ເນາະ. ແກະເບິ່ງຢູ່ເຂົ້າ ເບິ່ງດູ. ງາມບໍ່? ງາມ. ໂອ້ ຂາວຄັກອີ່ຫຼີອັນນີ້. ງາມເນາະ ຂາວງາມເນາະ. ໂອ້ ເອົາມາລອງ ຊີ້ເລີຍ. ເຂົ້າໜຽວນີ້ເນາະ. ຫຸບເອົາຢູ່ ຫຸບເອົາຢູ່. ໃສ່ມືເຈົ້າຢູ່ ໃສ່ມື ໃສ່ ເຈົ້າຢູ່. ເດ້ ງາມພີ່ນ້ອງເອີຍ ເຂົ້າຂາວຄັກຂະໜາດເລີຍ. ເຂົ້າບໍ່ຄືກັນໄດ໋ກັບເຂົ້ານີ້ເນາະ. ນີ້ ອັນນີ້ ຕ່າງກັນເດ້ ຕ່າງກັນເນາະ. ເອົາ ພີ່ນ້ອງເອີຍ ເປີດພາບເປີດຄລິບມາມື້ນີ້ກໍຢູ່ພີ້ເດີ ພີ່ນ້ອງເດີ ຢູ່ຄອບຄົວຂອງເອື້ອຍຫຍັງນາ ຊື່ເພິ່ນມື້ນັ້ນນະ ພີ່ນ້ອງເອີຍເນາະ. ຕອນນີ້ກໍຂຶ້ນມາຮອດເຊໂປນແລ້ວ ພີ່ນ້ອງເອີຍ. ແວ່ເຂົ້າມາຫາຄອບຄົວເອື້ອຍ ອັນ ເພິ່ນຊື່ຫຍັງເກາະ ຊື່ວ່າຈັ່ງໃດເກາະ ຄົນນີ້ນະ? ຊື່ລາວບໍ່? ໂດຍ ຊື່ອາເບີມ ອາເບີມ. ລືມຊື່ເພິ່ນແຫຼະເນາະ. ແວ່ເຂົ້າມາຫາຄອບຄົວຂອງເອື້ອຍອາເບີມເນາະ. ພີ່ນ້ອງເອີຍ ນີ້ແຫຼະເພິ່ນພາກັນພັກເຊົາຢູ່ນີ້ແຫຼະເນາະ ຜ້າຕຸ່ມຜ້າຕາງມຸງໄວ້ ຫຼັງຄຸມຫຼັງຄາເພິ່ນກໍໄດ້. ຝົນຕົກຟ້າລົງມານີ້ ໂອ້ຍ ຈັກຊິຢູ່ຈັ່ງໃດພີ່ນ້ອງເອີຍ. ເອົາ ມື້ນີ້ກະພໍດີວ່າມັນຄ່ຳແລ້ວພີ່ນ້ອງ ກໍເລີຍແວ່ເຂົ້າມາຫາຄອບຄົວນີ້ກ່ອນເນາະ ກ່ອນຊິໄປແຈກເຄື່ອງແຈກຂອງຢູ່ທາງບ້ານອື່ນ ທາງເຂດອື່ນເນາະ ຫຼືວ່າທາງໝູ່ບ້ານອື່ນວ່າຊັ້ນຊະເນາະ. ພໍດີວ່າມັນເຂົ້າໄປບໍ່ຮອດ ມັນຄ່ຳກ່ອນ ພີ່ນ້ອງ ກໍເລີຍແວ່ເຂົ້າມານີ້ກ່ອນ ເຂົ້າມາຢ້ຽມມາຢາມຖາມໄຖ່ທາງເອື້ອຍເພິ່ນນີ້ແຫຼະເນາະ. ມື້ກ່ອນນະກໍເຮົາເຂົ້າມາຫາເພິ່ນຢູ່ເນາະ ເພິ່ນກໍອາໄສພັກເຊົາຢູ່ນີ້ແຫຼະພີ່ນ້ອງເອີຍ. ກັບຄອບຄົວເພິ່ນ. ໂດຍ ສະບາຍດີ ສະບາຍດີຄັບ ສະບາຍດີ ວັນຊວນ ນົບມື ສະບາຍດີ ນົບມືແມ່ນ້ອງ. ໂອ້ຍ ເນາະ ຢ່າເດ້ເຮີ້ຍເນາະ ມາຄ້າງໃສ່ກັນບໍ່ນີ້? ໂດຍ ສະບາຍດີເດີ ເອື້ອຍເດີ ສະບາຍດີ. ໂອ້ ຢູ່ກັນຄົບມື້ນີ້ເນາະ. ທາງລູກຜົວກໍຢູ່ມື້ນີ້. ສະບາຍດີເດີອ້າຍເດີ. ສະບາຍດີ ສະບາຍດີ ຍົກມືຂຶ້ນ ສະບາຍດີ ບັນຊວນ. ບັນຊວນ ພີ່ນ້ອງ ເຮັດຫຍັງ ຊິເຮັດຫຍັງກັນນີ້? ສູບຢາ. ຊິສູບຢາ. ອັນນີ້ເຈ້ຍບໍ່ນີ້ນະ? ເຈ້ຍ ເຈ້ຍຊິເອົາມາສູບຢາ. ສູບຢາ ເຄີຍໃຫ້ສູບເຈ້ຍນີ້ເດ້. ເຈ້ຍຮຳຢາເພິ່ນ. ຢາປູກເອງບໍ່ນີ້ນະ? ຢາປູກ ຢາປູກ ຢາສວນນີ້. ພີ່ນ້ອງເອີຍເນາະ ເພິ່ນກໍຊ່າງເຮັດ. ມື້ນີ້ເພິ່ນມາແຕ່ໄຮ່ແຕ່ສວນນະບໍ່ມື້ນີ້? ກໍຖອດບໍ່ ບໍ່. ມັນຫຍັງ? ບໍ່ໄດ້ໄປໄຮ່ບໍ່ມື້ນີ້? ມາແຕ່ໃສມື້ນີ້? ໄປ ໄປໂທດ ໄປແຕ່ເຊົ້ານີ້ ໄປແຕ່ເຊົ້າພຸ້ນ. ພາກັນເຮັດງານເຮັດການຫຍັງແດ່ແຕ່ລະມື້ ແຕ່ລະ ເຮັດວຽກເຮັດງານຫຍັງອ້າຍ? ບໍ່ມີເຮັດວຽກ. ເຮົາຈະໄປເຮັດວຽກຫຍັງຊະ ຄືບໍ່ຢູ່ມື້ນະ? ຢູ່ເຮັດວຽກ ຢູ່ເຮັດໄຮ່ນີ້. ເຮັດໄຮ່ບໍ່? ໂອ້ ອັນເຈົ້າມາຢູ່ນີ້ ຢູ່ແຕ່ດົນນະບໍ່ນີ້ນະ? ຢູ່ນີ້ ໂດຍ ຢູ່ນີ້ນະ ຮອດເດືອນໜຶ່ງ. ຮອດເດືອນໜຶ່ງ. ຢູ່ແຕ່ເດືອນໜຶ່ງພຸ້ນ. ໝົດເດືອນນີ້ນະ ໝົດເດືອນໜຶ່ງ. ອໍ ເບິດເດືອນນີ້ນະ ຮອດໄດ້ເດືອນໜຶ່ງ. ແຕ່ກ່ອນຢູ່ໃສຊະ ແຕ່ກ່ອນ? ບ້ານຕາໄຊ ໄຊພູມ. ເອົາ ຄືຢູ່ພຸ້ນຕິ? ຢູ່ບ້ານຄູນ. ໂດຍ ໂດຍ ເພິ່ນກໍບໍ່ຄ່ອຍຮູ້ເຮົາປານໃດພີ່ນ້ອງເນາະ ບໍ່ຄ່ອຍຮູ້ ເວລາຖາມເພິ່ນ ເພິ່ນກໍບໍ່ຄ່ອຍຮູ້ປານໃດ. ຕົ້ມໝໍ້ຫຍັງຊະນີ້ນະ? ເບິ່ງແປະ ບາ ນີ້ ເນາະ ເພິ່ນບໍ່ເຄີຍເຫັນໜ້າເນາະ. ໂອ້ຍ ພາກັນຢູ່ກັນເຊົາຢູ່ແນວນີ້ພີ່ນ້ອງເອີຍເນາະ. ຊິໜຶ້ງເຂົ້າບໍ່ນີ້ນະ? ຕົ້ມມັນບໍ່? ຕົ້ມມັນ. ມັນດ່າງ ມັນດ່າງ ບໍ່ແມ່ນ ມັນດ່າງ ມັນດ່າງ. ມັນດ່າງ ມັນດ່າງ ຊື່ມັນດ່າງ. ຊື່ມັນລ່າງເນາະ. ໂອ້ ອັນເຈົ້າເວົ້າກີ້ນີ້ນະ ແຕ່ກ່ອນນະ ຢູ່ໃສເກາະ? ຢູ່ບ້ານໃດເກາະ ເຈົ້າຢູ່ນະ? ບ້ານກູນ. ບ້ານກູນ. ບ້ານໃຜ ອັນເຈົ້າມາຢູ່ແຕ່ກ່ອນນະ? ບ້ານກູນຢູ່ທີ່ໄຊພູມ. ເອົາ ຄືໄດ້ມາຢູ່ພີ້ຊະບັດນີ້? ສອນປານຄືກະຢາກຕາງນີ້ເດ້. ຄືໄດ້ຍ້າຍມາຢູ່ພີ້ບັດນີ້? ຍ້າຍ ເອີຍ ບໍ່ມີເຮັດ. ເນາະ ເວລາເວົ້າ ມີຜູ້ໃດເຂົ້າມາຫາຢູ່ບໍ່? ສອງສາມມື້ນີ້ ມີໃຜແດ່ເຂົ້າມາຫາ? ຈື່ໄດ້ຢູ່ບໍ່ລະ? ຈຳເພິ່ນໄດ້ຢູ່ບໍ່? ບ່າວຫຍັງເຂົ້າມາຫາ? ຮະ? ຈຳບໍ່ໄດ້? ບໍ່ເປັນ. ບໍ່ເປັນເວົ້າເນາະ. ເປັນຊາວລາວ. ເພິ່ນເວົ້າບໍ່ຄ່ອຍຮູ້ປານໃດພີ່ນ້ອງເອີຍເນາະ. ເພິ່ນເຂົ້າມາຈັກຄົນ? ຫ້າຄົນ. ຮະ? ເຈັດຄົນ. ເຈັດຄົນບໍ່? ພາລູກພາເມຍມາຢູ່ພີ້ບາດນີ້. ຢູ່ບ້ານກູນນະບໍ່ມີ ແຕ່ເກົ່າລາວຢູ່ນີ້ ແຕ່ເກົ່ານີ້ເຮືອນຫາບ້ານບັງມີນີ້ ແຕ່ ເກົ່າ. ຄືວ່າເຈົ້າໄປເອົາເມຍພຸ້ນບໍ່ ຄືນີ້ໃດ? ໄປເອົາເມຍຢູ່ພຸ້ນ. ບ້ານແມ່ເຖົ້າບໍ່ຢູ່ພຸ້ນ? ນີ້ຍ້າຍມາຢູ່ບ້ານເຮົາເອງບາດນີ້. ຍ້າຍມາເອງບາດນີ້. ແລ້ວອ້າຍ ຄູ່ມື້ນີ້ອ້າຍໄປເຮັດວຽກຫຍັງຄູ່ມື້ນີ້? ຫາວຽກຫຍັງ ເຮັດໄຮ່. ເຮັດໄຮ່ບໍ່? ເຮັດໄຮ່ເຮັດສວນນະ ບໍ່ໄດ້ກັນເນາະ. ເມຍກໍໄປນຳກັນບໍ່? ຄືວ່າໄປແຕ່ເຈົ້ານີ້? ໄປນຳກັນ ເລີຍ ໄປນຳກັນເລີຍ ທັງລູກເລີຍ. ໄປນຳກັນ ເຮັດວຽກນຳກັນນະ ວ່າແລ້ວກັນເນາະ. ນຳກັນ. ໄມ້ລາວເອົາມາເຮັດຕູບເຮັດຫຍັງກໍມີແຕ່ໄມ້ບັກສີດາເນາະ. ເຮັດເອງບໍ່ນີ້? ໄມ້ນັ້ນນະວ່າໄມ້ເປື່ອຍບໍ່? ບໍ່ ໄມ້ເປື່ອຍ. ໄມ້ເປື່ອຍເນາະ. ນີ້ໄມ້ເປື່ອຍພີ່ນ້ອງເອີຍ. ບັດຍາມຝົນຊິຢູ່ຈັ່ງໃດນີ້ເນາະ? ມັນຊິບໍ່ຮົ່ວບໍ່ໂທບໍ່ນີ້? ຍາມຝົນນີ້ຢູ່ບໍ່ໄດ້ເດ້ເນາະ ຝົນຕົກຮົ່ວເນາະ. ໂອ້ ຝົນຕົກ. ຍັງຊິເຮັດໃໝ່ຢູ່ບໍ່ເຮືອນນີ້? ເຮືອນນີ້ຍັງຊິເຮັດໃໝ່ຢູ່ບໍ່? ທາງເຮົາຖາມ ຍັງຊິເຮັດໃໝ່ຢູ່ບໍ່ເຮືອນນີ້? ເຮັດໃຫ້ແລ້ວກໍເຮັດໃໝ່ແລ້ວກໍ ເຮົາບໍ່ທັນເຮັດ ເຮັດໃຫ້. ເຮັດໄຮ່ໃຫ້ໄດ້ເງິນໄດ້ຫຍັງກ່ອນຊິມາເຮັດໃໝ່ເອົາ. ໄປຮັບຈ້າງເຮັດໄຮ່ເຮັດສວນ ໄດ້ເງິນມາແລ້ວຈັ່ງຫາໄມ້ຫາຕອກມາເຮັດໃໝ່ບາດນີ້. ໄປຊື້ເຮັດເຮືອນ ໃຫ້ບໍ່ມີເງິນ ຊື້ສາຍສີກໍບໍ່ມີ. ຊື້ສັງກະສີກໍບໍ່ມີ ເລີຍມຸງຝານີ້ກ່ອນເນາະ. ບໍ່ໄດ້ກໍກຳລັງຍ້າຍມາຢູ່ໃໝ່ແລ້ວ ຍັງແບບກຳລັງ ຫາຢູ່ນະ. ກຳລັງຫາຢູ່ນະ ບໍ່ໄດ້ກັນເນາະ. ຢາກໃຫ້ຊື້ເຂົ້າກິນນີ້ແທນ. ບໍ່ມີເຂົ້າບໍ່? ໝົດເຂົ້າ. ເບິດແລ້ວ. ໝົດ. ຫຼັກໆອີ່ຫຼີກໍຄືເຂົ້ານະ ບໍ່ໄດ້ກັນເນາະ ບໍ່ມີເຂົ້າ. ເຂົ້າໜຶ່ງນີ້ ຊື້ໂລໜຶ່ງເທົ່າໃດ ຊື້ເຂົ້າຈັ່ງນີ້? ເຂົາຂາຍເປັນເປົາເລີຍ. ຂາຍເປັນເປົາເລີຍ. ເປັນເປົາ ເປົາເຂົ້າສານບໍ່? ຄືເຂົາ ເຮົາມາຕຳເອົາເອງບໍ່? ບໍ່ ເຂົ້າສານເລີຍ. ເຂົ້າສານເນາະ. ເຂົ້າສານ. ເປົາໜຶ່ງເທົ່າໃດ? ເປົາໜຶ່ງ 600,000 ເນາະ. 600,000. ອໍ 600,000. ສອບໜຶ່ງພີ່ນ້ອງເອີຍ 600,000 600,000 ປາຍ ບາງໝ່ອງກໍ 700,000 ກໍມີເນາະ. ເປົາໜຶ່ງນີ້ໄດ້ຈັກມື້? ໄດ້ຈັກເດືອນ? ໄດ້ຈັກມື້? ຮະ? ເປົາໜຶ່ງໄດ້ຈັກມື້? ຄອບຄົວເຈົ້າກິນນີ້. ໄດ້ ທັງແຊະເປັນມັນຮອດເດືອນໜຶ່ງເດີ. ໄດ້ບໍ່ເດືອນໜຶ່ງ? ເດືອນໜຶ່ງ. ໂອ້ ເດືອນໜຶ່ງ ຫຼາຍຄົນເດ້ ເຈັດຄົນເນາະ ຢູ່ນີ້ເນາະ. ເຂົ້ານີ້ໝົດເດືອນໜຶ່ງເລີຍ. ເຈັດຄົນ ສີ່ ຫ້າ ຫົກ ເຈັດເນາະ ຢູ່ກັນເຈັດຄົນ. ເຈັດຄົນ ນອນນຳກັນໝົດເລີຍນີ້. ນອນກັນເລີຍ. ພີ່ນ້ອງເອີຍເນາະ ນີ້ກໍແມ່ນ ນອນຢູ່ລຸ່ມນີ້ ເມຍເຮົາກໍນອນຢູ່ເທິງ. ເອົ້າ ເອົ້າ ຄືວ່ານອນຢູ່ລຸ່ມ? ເຈົ້ານອນຢູ່ໃສເຈົ້ານະ? ຢູ່ນີ້ບໍ່? ເລີຍເຮົາ. ລູກເມຍນອນເທິງ ເຈົ້ານອນຢູ່ຂ້າງໃນນີ້. ນອນຢູ່ລຸ່ມພີ້ເນາະ. ນີ້ກໍເປັນໝ່ອງຢູ່ໝ່ອງເຊົາເພິ່ນ ພີ່ນ້ອງເອີຍເນາະ. ໃສ່ຜ້າຕຸ່ມຜ້າຕັງ. ຊິວ່າຈັ່ງໃດ ຂ້ອຍກໍໄດ້ເພິ່ນ ການນີ້ແຫຼະ ຄຸຍກັນກັບເພິ່ນ. ຈື່ຂ້ອຍໄດ້ຢູ່ບໍ່ນີ້? ຈື່ໄດ້ຢູ່ບໍ່? ຈື່ລາວໄດ້ຢູ່ບໍ່? ອ້າຍເພິ່ນຢູ່ບໍ່ມື້ເຈົ້າ? ຈື່ບໍ່? ເພິ່ນມາແລ້ວ. ຢ່າວ່າຢ່າເພິ່ນບໍ່ຈື່ເນາະ. ເພິ່ນກໍບໍ່ຄ່ອຍຮູ້ເຮົາປານໃດ. ເວລາເຮົາເວົ້າກໍເພິ່ນກໍບໍ່ຄ່ອຍຮູ້ຈັກປານໃດເນາະ. ຂ້າງໝໍ້ເຮັດຫຍັງນະ? ມັນ ເຂົ້າບໍ່? ໂອ້ ໝໍ້ນີ້ ຊິໜຶ້ງເຂົ້າບໍ່? ຄືຊິຕົ້ມນ້ຳ ໜຶ້ງມັນ ໜຶ້ງມັນບໍ່? ຕົ້ມມັນ ຕົ້ມມັນ ຕົ້ມມັນໃຫ້ລູກກິນ ລູກເຕົ້າກິນນະເນາະ ວ່າແລ້ວກະ ຖ້າວ່າມື້ໃດບໍ່ມີເຂົ້ານີ້ມັນຄືມັນນີ້ແຫຼະເນາະ ກິນຕາເຂົ້າເນາະ. ອັນນີ້ລູກຜູ້ຍິງເບິດບໍ່ນີ້? ລູກຜູ້ຍິງ. ຜູ້ຊາຍຈັກຄົນ? ຊາຍຜູ້ຍິງ ຊາຍຜູ້ຍິງກະຜູ້ດຽວໃນນີ້. ຜູ້ດຽວບໍ່? ໝົດ ເຂົ້າໃຈຄຳວ່າຜູ້ຊາຍເນາະ. ຜູ້ຍິງນີ້ເຂົ້າໃຈຢູ່. ຢູ່ທາງນີ້ເພິ່ນເອີ້ນ ເພິ່ນວ່າແນວໃດຜູ້ຍິງ? ແຕ່ແບບຜູ້ເຈົ້ານີ້ເອີ້ນຜູ້ຊາຍນີ້ແບບເອີ້ນແບບໃດ? ຕົວຜູ້. ແມ່ນ ຜູ້ຊາຍ. ຜູ້ຊາຍ ຜູ້ຊາຍ. ລືມ ຜູ້ຊາຍເພິ່ນເວົ້າຜູ້ຍິງໄດ້ເດ້. ຜູ້ຍິງເດ້ຊະ ຜູ້ຍິງເອີ້ນວ່າໃດ? ຜູ້ຊາຍຄົນນີ້ຄັບ. ເມຍເຮົາ. ໂອ້ຍ ເມຍເຈົ້າຜູ້ຍິງ ເຈົ້າເປັນຜູ້ຊາຍ ຈື່ໄວ້ເດີ. ຮະ? ຂະມຽງ ຂະມຽງເນາະ. ຜູ້ນີ້ລູກກົກເພິ່ນບໍ່? ລູກກົກເຈົ້າບໍ່ນີ້ນະ? ອາຍເລີຍ. ເພິ່ນອາຍບໍ່? ເຈັບຕະຫຼອດ. ຕາເພິ່ນເປັນຫຍັງເກາະ ອັນອ້າຍ? ເຈັບແລ້ວມາ ຕາກໍເຈັບນີ້. ເຈັບບໍ່? ນີ້ເຮົາຢູ່ບົນບໍ່ມີນີ້ ເຮືອນແຕ່ເກົ່ານີ້. ເຈັບຕາ ເຈັບຕາແລ້ວມັນຊີດເລີຍຊີ້ບໍ່? ອໍ ແຕ່ເດັກນ້ອຍລະ ແຕ່ອອກເປັນແມ່ເດ້ ໃສ່ ຖືກສະບູ ຖືກສະບູ ອໍ ຖືກມີແນວແສບແລ້ວ ກໍເລີຍແບບວ່າຕາ ເຈັບຕາເລີຍ ຕາອ່ອນນຳ ອໍ ເຈັບ ເຈັບມາເລີຍ ອອກຕາແດງ ອອກຕາແດງ ເປັນຕາແດງກໍເລີຍເປັນອັນນັ້ນເລີຍເນາະ. ເອົາ ພີ່ນ້ອງ ກໍຄືວ່າແຫຼະ ເພິ່ນກໍບໍ່ຄ່ອຍນັ້ນປານໃດ ບໍ່ຄ່ອຍຮູ້ເຮົາປານໃດເນາະ. ໂອ້ຍ ພີ່ນ້ອງເອີຍ ຢູ່ນຳກັນກັບລູກກັບເຕົ້າຫຼາຍຄົນ ຫົກເຈັດຄົນນອນຢູ່ນີ້ເນາະ. ເບິດກັນຈະບໍ່ໄດ້ນອນຢູ່ນີ້ນະ? ຮະ ເບິດກັນຈະບໍ່ນອນນີ້ ແຍ່ກັນໄປແລ້ວເນາະ. ຕີນມາພີ້ນະ. ນອນແຍ່ກັນໄປພີ່ນ້ອງເອີຍ. ລູກສາວ ມີແຕ່ລູກສາວເນາະ. ໃຜຕັດຜົມໃຫ້ນະ? ພໍ່ບໍ່ຕັດຜົມໃຫ້ນີ້? ເປັນຫຍັງ? ຕັດຜົມ ຄືຕັດຜົມແບບໂລດໄປຊີ້. ເຮົາຕັດ. ເຈົ້າບໍ່ຕັດ? ຈອກແບບນີ້ເນາະ. ຕັດເດັກນ້ອຍມັນເຫົ່າຫຼາຍ. ມີເຫົ່າບໍ່? ບໍ່ໄດ້ສະຜົມບໍ່? ບໍ່ໄດ້ສະຜົມບໍ່? ພີ່ນ້ອງເອີຍ ທາງເອື້ອຍເພິ່ນລະບໍ່ເວົ້າຫຍັງເລີຍພີ່ນ້ອງເອີຍເນາະ. ພາສາເລີຍ ບໍ່ຈັກພາສາຫຍັງເລີຍ. ລາວບໍ່ຈື່ນະ ວ່າແລ້ວກໍໄດ້ເນາະ ໃຫ້ບໍ່ເວົ້າ ບໍ່ຮູ້ພາສາເຮົາ. ໃຊ່. ທາງອ້າຍເພິ່ນກໍຄືວ່າພໍຟັງໄດ້ແດ່ເນາະ. ພໍຟັງໄດ້ແດ່. ກໍຮູ້ຢູ່ ພໍແປຈັກຢູ່. ໂອ້ຍ ພີ່ນ້ອງເອີຍ ບັດນ້ຳໃນເຈົ້າ ເຈົ້າກິນເຈົ້າຫຍັງເຈົ້າໃຊ້ນີ້ ນ້ຳກິນເຈົ້ານັ້ນ? ກິນນ້ຳນີ້ ນ້ຳກະໂດນນີ້. ກິນນ້ຳໜອງອັນນີ້? ບໍ່ແມ່ນນ້ຳໜອງ ນ້ຳນີ້ ນ້ຳຫ້ວຍ. ນ້ຳຫ້ວຍ ໃນຫ້ວຍ. ອອກ ຄິດວ່າກິນນ້ຳໜອງນີ້ນະ. ນ້ຳໜອງ ໂອ້ຍ ຄ່ອຍ ອັນນີ້ໄວ້ອາບອັນນີ້ເນາະ. ໄວ້ອາບ ອາບເນາະ. ອາບນ້ຳນີ້ ອາບນ້ຳໜອງ. ມີໜອງອີກ. ນ້ຳໜອງສະ ໂດຍ ໂດຍ ໝູ່ຂີ້ຄວາຍ. ພີ່ນ້ອງ ໃຫ້ເພິ່ນຂຶ້ນມານັ່ງຢູ່ເທິງເຮືອນເພິ່ນພີ້ແຫຼະເນາະ. ຈັ່ງຄຸຍກັນນັ້ນແດ່ພີ່ນ້ອງເອີຍ. ກິນຫຍັງຄະມື້ນີ້? ກິນຫຍັງນີ້? ຜັກ. ກິນຜັກ ສົ້ມຜັກບໍ່ ຫຼືວ່ານີ້ໃດ ແກງບໍ່ນີ້? ສະຫຼັດ. ໂອ້ ແກງຜັກສະຫຼັດ ແກງຜັກສະຫຼັດ. ເພິ່ນພາກັນກິນອັນນີ້ເລີຍພີ່ນ້ອງເອີຍນີ້ເນາະ. ນີ້ ໂອ້ ໂດຍ ໂດຍ ໂດຍ. ເຂົາຊື້ບໍ່ນີ້ນະ? ອັນນີ້ກະສອບຫຍັງຊັ້ນ? ເຂົ້າ ເຂົ້າຄືກັນ ເຂົ້າໄຮ່ ເຂົ້າໄຮ່. ເພິ່ນໄວ້ນະ ໄວ້ແລ້ວກໍໄດ້ ເພິ່ນກໍໄດ້ເນາະ. ນີ້ເຂົ້າປູກ ເຂົ້າປູກ. ອໍ ມີເຂົ້າປູກເຂົ້າຫຍັງນຳເນາະ. ເຮັດໄຮ່ເນາະ. ເຮັດໄຮ່ເຮັດສວນນະ ວ່າແລ້ວກະ ປີນີ້ກະຊິຖາງໄຮ່ແລ້ວກະປູກເຂົ້າຄືເກົ່າແມ່ນບໍ່? ແຕ່ລະປີກະໄດ້ຈັກສອບ? ສີ່ສອບ ສີ່ສອບຫ້າສອບນະເນາະ. ສອບກິນນີ້. ມອງໆຢູ່ ຕັດຜົມຄືກັນຄັບ. ມາເຈົ້າຄືກັນຊ້ຳເນາະ. ຜູ້ເປັນຕາແພງຜູ້ຍິງເລີຍ. ຍິງໝົດເລີຍ. ຜູ້ຊາຍຜູ້ດຽວນີ້. ຜູ້ດຽວນີ້. ມັນນ້ອງອັນນີ້ສອງຄົນ ຜູ້ຊາຍຕາຍ ເຮົາຢູ່ບ້ານທີ່ໃສ. ໂດຍ ໄປໃສ ມີແຕ່ວ່າຊິເອົາອັນເຄື່ອງມາໃຫ້ເພິ່ນກ່ອນພີ່ນ້ອງເນາະ. ທາງເຮົາກະມາມື້ນີ້ກະຕັ້ງໃຈເຂົ້າມາ ແລ້ວກະຊິມີແນວມາໃຫ້ເພິ່ນຫັ້ນແຫຼະພີ່ນ້ອງເອີຍ. ຮະ? ເອົາຊຸດນີ້ໄປໃຫ້ເພິ່ນກ່ອນ ເອົາໃຫ້ເພິ່ນຊຸດໜຶ່ງ. ຮະ? ໃສ່ຢູ່. ໄປ. ພີ່ນ້ອງເອີຍເນາະ ດຽວຊິເອົາຊຸດຍັງຊີບໃຫ້ເພິ່ນກ່ອນພີ່ນ້ອງເອີຍເນາະ. ເຂົ້າມາຮອບນັ້ນກະບໍ່ມີແນວມາຕ້ອນເພິ່ນພີ່ນ້ອງ. ມາຮອບນີ້ກະຖືວ່າມີຊຸດຍັງຊີບນີ້ແຫຼະມາໃຫ້ເພິ່ນເນາະ. ໂຕ ໂດຍ ໂດຍ ເອົາເດີອ້າຍເດີ. ໂດຍ ໂດຍ ເຮົາກໍບໍ່ ຍັງກໍບໍ່ນັ່ງໃນໄປ. ເອົາໄປນະ. ນັ່ງປີນໜ້າມາ ນັ່ງປີນໜ້າມາ. ໂອ້ ໂທດເນາະ ວ່າຊິຂຶ້ນໄປເທິງນຳ ມັນກໍຈັກຊິຂຶ້ນໄປໄດ້ໃດເນາະ. ຢ້ານແຕ່ມັນລຸລົງໄປແລ້ວຂ້ອຍ. ເດີ ເດີ ເດີ. ອຶບ ໂຕ ເຈົ້າເອີຍ ອຶບ ອຶບ ຂອບໃຈ. ໂດຍ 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 ຂອບໃຈຫຼາຍໆ. ອັນນີ້ ອຶບ ມີເຂົ້າພີ່ນ້ອງເອີຍເນາະ ມີເຂົ້າ 4 ໂລກັບອັນ ມາມ່າ ປາກະປ໋ອງ ຊຸດເຄື່ອງຄົວແຫຼະ ມາຝາກມາຕ້ອນມື້ນີ້ເດີ ພໍໄດ້ຢູ່ໄດ້ກິນເນາະ ບັນເທົາໄປພີ່ນ້ອງເອີຍ ສູ່ລູກສູ່ເຕົ້າກິນ ປາແດກ ແປ້ງນົວ ເກືອຄົບ ຊຸດຍັງຊີບຫັ້ນແຫຼະພີ່ນ້ອງເອີຍ. ສອງສາມແສນພຸ້ນບໍ່ຊ່ຳນີ້ ພີ່ນ້ອງເອີຍເນາະ ເພາະວ່າຢູ່ນີ້ມັນມີຄົບເບິດເລີຍ ມີທັງອັນແມັກກີ້ ນ້ຳປາ ປາກະປ໋ອງ ມາມ່າ ໝາກພິກ ແປ້ງນົວ ນ້ຳຕານ ຜັກທຽມ ເກືອ ຊຸດ ຄົບເລີຍ ຄົບເລີຍຢູ່ເລີຍນີ້ ເອົາໄວ້ສູ່ລູກສູ່ເຕົ້າກິນເດີເອື້ອຍເດີ. ເອົາ ຂອບໃຈຜູ້ໃຫຍ່ເພິ່ນຢູ່ ຂອບໃຈຫຼາຍໆເດີຊັ້ນ ຫຼາຍເດີ. ໂດຍ ໂດຍ ເພິ່ນຊິແກະກິນໄດ້ພີ່ນ້ອງເອີຍເນາະ. ນ້ຳປາເອີຍ ນ້ຳປາ ນີ້ແມັກກີ້ນີ້ ແມັກກີ້ ໃສ່ກັບເຂົ້າ ໃສ່ກັບເຂົ້າ ແລ້ວກະ ນ້ຳປາແດກ ປາແດກ ປາ ແດກ ອັນນີ້ ໝາກພິກ ອັນນີ້ ນ້ຳຕານ ແປ້ງນົວ ໂອ້ ມີ ນີ້ປາກະປ໋ອງ ມີປາກະປ໋ອງ ທຽມ ທຽມ ເກືອ ຄົບໝົດເລີຍ. ອັນນີ້ເຂົ້ານີ້ 4 ໂລ ເຂົ້ານີ້ພີ່ນ້ອງເອີຍເນາະ. ຮະ ບໍ່ໄດ້ໃສ່ຕູ້ເຢັນ ມັນເຢັນບໍ່? ມັນເຢັນ ມັນເຢັນ ຄືເຢັນຄັກແທ້ລະວະ. ມີເອົາໄວ້ລວກກິນເດີ ພາກັນລວກສູ່ກັນກິນເດີ. ໂທ້ ໂອ້ ໃສ່ຖົງເສື້ອທາງນີ້ ໂອ້ ພີ່ນ້ອງເອີຍ ລວກປັນສູ່ກັນກິນເນາະ. ພີ່ນ້ອງເອີຍ ເອົາ ດີໃຈນຳເພິ່ນເນາະ ທາງເຮົາກໍເອົາເຄື່ອງມາໃຫ້ເພິ່ນ ເພາະວ່າມາຮອບກີ້ນີ້ກໍເຮົາເຂົ້າມາຖາມໄຖ່ເພິ່ນທຳອິດ ພີ່ນ້ອງເອີຍເນາະ. ກະທີແລກກະເວົ້າການສື່ສານກະແບບນີ້ແຫຼະ ບໍ່ຄ່ອຍຮູ້ປານໃດ ເພິ່ນກະບໍ່ຮູ້ໜ້ອຍເນາະ. ເຈົ້າເດ້ ເຈົ້າກໍພໍຟັງໄດ້ຢູ່ບໍ່? ໄດ້ເປັນບາງຄວາມບໍ່? ພີ່ນ້ອງເອີຍເນາະ ໂອ້ ເພິ່ນແກະກິນເບິ່ງແດ່ ນ້ຳປາ ໄອ້ນັ້ນຊີອິ້ວ ກິນກັບເຂົ້າໄດ້. ເພິ່ນກິນ ກິນເລີຍ ຊີມເລີຍເນາະ ທົດລອງເລີຍ. ເຄີຍກິນຢູ່ບໍ່? ເປັນໃດ? ເຄີຍບໍ່? ມັນຈະເຄັມໆໜ້ອຍໜຶ່ງ ມັນກໍຈະເຄັມໆໜ້ອຍໜຶ່ງເດີ. ໄວ້ໃສ່ຕຳໂຕນີ້ນະ ໄວ້ໃສ່ແກງ ໃສ່ກຳໃສ່ແກງ ເນາະ. ຕຳຫຸ່ງ ຊຸດເຄື່ອງຄົວເດ້. ອັນນີ້ກໍເຂົ້າ ອັນນີ້ເຂົ້າໜຽວເຮົານີ້ແຫຼະ ໄວ້ມາເນາະ. ໂອ້ຍ ເອົາ ຈັ່ງໃດກໍແນວນັ້ນແຫຼະ ບັດນີ້ເດີ ມີແຕ່ໂຊກດີເດີ ຢູ່ດີມີແຮງ ກະເອົາເຄື່ອງຊຸດຍັງຊີບທີ່ຜູ້ໃຫຍ່ເພິ່ນຈັດໄວ້ໃຫ້ມາຝາກມາຕ້ອນເດີ ມື້ນີ້ເດີ. ໂດຍ ໂດຍ ຄອບຄົວເພິ່ນກໍເປັນຄອບຄົວທີ່ບໍ່ມີແຫຼະພີ່ນ້ອງ ມາຢູ່ວ່າຊີ້ເນາະ. ອຶບ ໂອ້ ເປັນຕາຕົກອີ່ຫຼີເນາະ. ເອົາໄປ ເປັນຈັ່ງໃດຫຳ ທົດລອງເບິ່ງເລີຍບໍ່? ທົດລອງເລີຍ. ມັນກໍຊິເຄັມໆໜ້ອຍໜຶ່ງເດ້ເນາະ. ເຄີຍກິນຢູ່ບໍ່ແບບນີ້? ເຄີຍຊີມເບິ່ງຢູ່ບໍ່? ຮະ? ຊີມໃໝ່ ຊີມໃໝ່. ເປັນຈັ່ງໃດກໍ? ເອົາລອງຊີມໃໝ່ຢູ່ ແຊບບໍ່? ແກະເບິ່ງ. ເອົານ້ຳປາເມື່ອກີ້ເນາະ. ເຈົ້າເຈາະຮູແລ້ວບໍ່? ເຈົ້າເຈາະຮູແລ້ວບໍ່? ທັນໄດ້ເຈາະແລ້ວຫວາ? ຮະ? ກິນຢ່າງແຊບເດີບາດນີ້. ກິນແບບນີ້ເລີຍເຫລອ? ອັນນີ້ມັນ ເຈົ້າຊິແຕ່ຖ້ວຍ ຊິແຕ່ຖ້ວຍ. ກັບເຂົ້າລອງເບິ່ງນີ້ ກັບເຂົ້າລອງເບິ່ງນີ້. ເຂົ້ານີ້ ນີ້ເຈົ້າເອົາເຂົ້ານີ້ ເອົາເຂົ້ານີ້ ກັບເຂົ້າລອງເບິ່ງນີ້. ອໍ ເຂົ້າມັນກໍແບບນີ້ບໍ່ນີ້? ເຂົ້າໄຮ່ ໂອ້ ເຂົ້າໄຮ່ເນາະ. ແກະເບິ່ງຢູ່ເຂົ້າ ເຂົ້າກຳເນາະ. ແກະເຂົ້າເບິ່ງດູ ແກະຢູ່ເຂົ້າເອົາມາໃຫ້ນະ ແກະເບິ່ງຢູ່ເຂົ້າ ແກະເບິ່ງ ດຶງອອກ. ດຶງໄດ້ບໍ່? ແກະອອກເບິ່ງຢູ່. ງາມຢູ່ບໍ່? ເຂົ້າງາມຢູ່ບໍ່? ເຂົ້າມາໃຫ້ງາມບໍ່? ຮະ? ເບິ່ງດູ ງາມບໍ່? ງາມ. ໂອ້ ຂາວຄັກອີ່ຫຼີອັນນີ້ ງາມເນາະ ຂາວງາມເນາະ. ໂອ້ ເອົາມາລອງ ຊີ້ເລີຍ ເຂົ້າໜຽວນີ້ເນາະ. ຮຸບເອົາຢູ່ ຮຸບເອົາຢູ່ ໃສ່ມືເຈົ້າຢູ່ ໃສ່ມື ໃສ່ ເຈົ້າຢູ່. ເດ້ ງາມພີ່ນ້ອງເອີຍ ຂາວ ຂາວຄັກຂະໜາດເລີຍ. ເຂົ້າບໍ່ຄືກັນໄດ໋ກັບເຂົ້ານີ້ເນາະ. ນີ້ ອັນນີ້ ຕ່າງກັນເດ້ ຕ່າງກັນເນາະ. ອອກມາແບບນີ້ບໍ່? ແມ່ນ ໜຶ້ງນັ້ນບໍ່? ເຈົ້າໜຶ້ງນັ້ນບໍ່? ນີ້ ໂອ້ ນີ້ເຂົ້າໄຮ່ເດ້. ອັນນີ້ເຂົ້າງາມໆເລີຍພີ່ນ້ອງເອີຍເນາະ. ງາມ ຂາວງາມເນາະ. ຍາວໆ ໂດຍ ເອົາ ພາກັນເອົາໄວ້ກິນເດີ. ເອົາ ມື້ໜ້າມື້ໃນ ຄືແຈເລື້ອຍແທ້ ແຊບບໍ່? ມັນກິນຫຼິ້ນບໍ່ໄດ້ເດີ ເດີ ມັນຊິກິນຫຼິ້ນບໍ່ໄດ້ ມັນເປັນເຄື່ອງປຸງກັບອາຫານເດີ. ມັນເປັນເຄື່ອງປຸງກັບອາຫານ ເຮົາຊິກິນຫຼິ້ນບໍ່ໄດ້. ມັນເຄັມ ກໍໄວ້ໃສ່ກັບຕຳບັກຫຸ່ງ. ເຄື່ອງປຸງອາຫານ. ເພາະວ່າເຮົາຕົ້ມໄຂ່ບໍ່ແຫຼະ ເຮົາມາຊິດໃສ່ຊີ້ເນາະ. ແມ່ນ ກິນໄດ້. ພີ່ນ້ອງເອີຍເດີ ຄືວ່າເດັກນ້ອຍຢູ່ແຖວຊົນນະບົດເພິ່ນບໍ່ຈັກເນາະ. ໄປຊະເດີ ເດີ ດີໃຈນຳເດີ. ໂດຍ ໂດຍ ດີໃຈນຳ ສະບາຍດີຢູ່? ສະບາຍດີ ມືນຳ ສະບາຍດີເດີ. ໂອ້ ຜູ້ນັ້ນຈັກຢູ່ພຸ້ນນະ. ໂອ້ ສາວເນາະ ບໍ່ປາກບໍ່ເວົ້າເນາະ. ໂດຍ ໂດຍ ເອົາ ໂອເຄ ພີ່ນ້ອງເອີຍເນາະ ກະຊິໄດ້ຈົບຄລິບກ່ອນເດີພີ່ນ້ອງເດີ. ຜິດພາດປະການໃດກະຂໍໂທດຂໍອະໄພ. ກະມາກະພີ່ນ້ອງເອີຍ ຄືຕັ້ງໃຈເຂົ້າມາມື້ນີ້ກະເອົາຊຸດຍັງຊີບມາໃຫ້ເພິ່ນຫັ້ນແຫຼະ ແຕ່ວ່າເພິ່ນກະສື່ສານບໍ່ຄ່ອຍເຂົ້າໃຈກັນກັບເຮົາປານໃດດອກພີ່ນ້ອງເນາະ. ແຕ່ກະຢ່າເນາະ ຂໍແຕ່ວ່າເຮົາໄດ້ເອົາສິ່ງຂອງທີ່ເຮົານຳມາມື້ນີ້ແຫຼະເນາະ ຫຼືວ່າເປັນຊຸດຍັງຊີບ ພໍໄດ້ເອົາມາໃຫ້ເພິ່ນ ພໍໄດ້ບັນເທົາທຸກໄປຫັ້ນແຫຼະພີ່ນ້ອງເອີຍເນາະ. ເຂົ້ານ້ຳຈ້ຳປາກິນໄປເນາະ ຊ່ອຍເຫຼືອເພິ່ນໄປພີ່ນ້ອງ. ຈັ່ງໃດກໍໄດ້ເນາະ ກະເພິ່ນກະເວົ້າກະບໍ່ຄ່ອຍຮູ້ປານໃດ ຂໍອະໄພນຳຫຼາຍໆພີ່ນ້ອງເອີຍເນາະ. ແຕ່ວ່າຜິດພາດປະການໃດກະຂໍໂທດຂໍອະໄພ. ເອົາ ສຳລັບຄລິບນີ້ລຳລາພໍ່ແມ່ພີ່ນ້ອງໄປກ່ອນເດີ. ຜິດພາດປະການໃດກະຂໍໂທດຂໍອະໄພ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ສະບາຍດີເດີພີ່ນ້ອງເດີ. ແລ້ວກະຂອບຄຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ຫຼາຍໆເນາະ ທີ່ວ່າມອບໝາຍງານນີ້ໃຫ້ໃນຄັ້ງນີ້ເນາະ. ກະຂໍຂອບຄຸນຂອບຄຸນຫຼາຍໆ ທາງແມ່ເຄ ພໍ່ຈີ ແລ້ວກະທາງອັນແມ່ຕູ້ອານົນ ທາງແມ່ຮັກບໍ່ແຊນນັ້ນແຫຼະພີ່ນ້ອງເອີຍ. ພຸ້ນແຫຼະ ຢູ່ໃນລົດນະ ດຽວມື້ອື່ນເຮົາຊິໄປແຈກອີກໝູ່ບ້ານແຫ່ງໜຶ່ງ ແຕ່ວ່າມື້ນີ້ບໍ່ທັນພີ່ນ້ອງເອີຍເນາະ. ມັນຄ່ຳກ່ອນ ກໍເລີຍເຂົ້າມານີ້ຢູ່ນີ້ກ່ອນເນາະ. ເອົາ ລຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ. ສະບາຍດີພີ່ນ້ອງເອີຍເນາະ.